ໂອເຄ ເອົາ ພີ່ນ້ອງເນາະ ສະບາຍດີເນາະ ກາບທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເດີເນາະ. ເອົາ ກໍຄືພີ່ນ້ອງເອີຍ ເພີ່ມເຕີມກໍຄືໃນມື້ນີ້ພີ່ນ້ອງເນາະ ນ້ອງຫຼ້າຊິມີເລື່ອງສູ່ເລົ່າສູ່ FC ຟັງພີ່ນ້ອງເອີຍ. ເຫັນມານັ່ງເປີດຄລິບຢູ່ໃນເຮືອນໃນຊານກະມີເລື່ອງເລົ່າໂລດແຫຼະພີ່ນ້ອງເອີຍເນາະ. ມື້ນີ້ມີທັງຂ່າວດີ ແລ້ວກະຂ່າວສະເທືອນຂວັນພີ່ນ້ອງເອີຍເນາະ. ເອົາ ດຽວນ້ອງຫຼ້າກະຊິມາເລົ່າເລື່ອງອັນຂ່າວສະເທືອນຂວັນກ່ອນພີ່ນ້ອງເນາະ ກ່ອນຊິເຂົ້າເລື່ອງຂ່າວດີກໍໄດ້ພີ່ນ້ອງເອີຍ. ກະຄືພີ່ນ້ອງເນາະ ນ້ອງຫຼ້າຄິດເຫັນແຫຼະພີ່ນ້ອງເອີຍເນາະ ອີ່ຕົນພີ່ນ້ອງເອີຍ ອີ່ຕົນທາງຜູ້ຊ່ວຍລາວພີ່ນ້ອງເອີຍເນາະ ຜູ້ຊ່ວຍເພິ່ນພີ່ນ້ອງເອີຍ. ອ້າຍ ຕາຍບໍ່ຕາຍແບບນີ້ພີ່ນ້ອງເນາະ ນ້ອງຫຼ້າກະຄິດເຫັນແລ້ວກະອີ່ຕົນລາວພີ່ນ້ອງເອີຍ. ເປັນຈັ່ງໃດຄືວ່າອີ່ຕົນເນາະພີ່ນ້ອງເນາະ ມັນແບບຄືມື້ຄືນນີ້ພີ່ນ້ອງ ເຫດການເກີດໃນມື້ຄືນນີ້ເລີຍເນາະ ສົດໆຮ້ອນໆເລີຍພີ່ນ້ອງເອີຍ. ສຳລັບນ້ອງຫຼ້າ ນ້ອງຫຼ້າແຫຼະ ກຳລັງນອນຢູ່ນະພີ່ນ້ອງ ນອນຢູ່ໃນເຮືອນນັ້ນແຫຼະ ປະມານ 10 ໂມງ 11 ໂມງນີ້ແຫຼະເນາະ ໄດ້ນອນ ນອນແລ້ວຄືມີຄົນປຸກນ້ອງຫຼ້າ ນ້ອງຫຼ້ານີ້ພີ່ນ້ອງ ຫຼ້າ ຫຼ້າ ວ່າ ຕື່ນ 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 ນ້ອງຫຼ້າລະເສີດມົວ ລຸກ ລຸກຫັ້ນນະເນາະພີ່ນ້ອງ ລຸກບັດໄດ້ຍິນສຽງນະພີ່ນ້ອງ ສຽງກະຢູ່ໃນເຮືອນຜູ້ຊ່ວຍເລີຍແຫຼະເນາະ ໄດ້ຍິນສຽງໄຫ້ພີ່ນ້ອງເອີຍເນາະ ສຽງໄຫ້ ສຽງຮ້ອງເນາະ ມື້ຄືນນີ້ພີ່ນ້ອງເອີຍ. ອ້າຍ ນ້ອງຫຼ້າກໍຄິດເຫັນແລ້ວກໍອີ່ຕົນລາວເນາະ ເພິ່ນເຮັດເພິ່ນຂ້າແບບນີ້ພີ່ນ້ອງເອີຍ ຄືລາວຄືຊິທໍລະມານຫຼາຍເນາະ ພີ່ນ້ອງເອີຍ. ນ້ອງຫຼ້າຟັງນີ້ ສຽງໄຫ້ສຽງຮ້ອງ ໂອ້ຍ ພີ່ນ້ອງ ກໍສົບຄົບສົບປະປິເນາະ ໄດ້ຍິນສຽງ ອ້າຍ ນ້ອງຫຼ້າຄິດມາແລ້ວກະຈັ່ງໃດພີ່ນ້ອງ ອີ່ຕົນລາວເນາະ ເພາະວ່າເກີດການນຳແບບນີ້ກະ ໝູ່ຖ່າຍຄລິບຢູ່ເຮັດຫຍັງ? ສຽງອີ່ຫຍັງອ້າຍຈ້ອຍ? ສຽງຫຍັງ? ທາງໃດ? ສຽງຮ້ອງອັນໃດ? ບໍ່ໄດ້ຍິນ. ເອົ້າ FC ໄດ້ຍິນບໍ່ພີ່ນ້ອງ? ເມື່ອກີ້ນີ້ເລີຍ ສາມບາດ ສີ່ບາດ ນີ້ ສຽງໄກ່ບໍ່? ໄກ່ຂັນເນາະ. ເອົາ ພີ່ນ້ອງເອີຍເນາະ ໄດ້ຍິນສຽງຫຍັງກໍລ່ອນໄປແລ້ວນ້ອງຫຼ້າ ພີ່ນ້ອງເອີຍ ເພາະວ່າມັນຈັ່ງໃດພີ່ນ້ອງເອີຍ ແທບທຸກມື້ເລີຍເນາະ ໄດ້ຍິນ. ອ້າຍ ນ້ອງຫຼ້າກໍຈັກຊິວ່າຈັ່ງໃດພີ່ນ້ອງເອີຍ ທາງລູກລາວກໍເທົ່າທີ່ເຫັນນັ້ນແຫຼະພີ່ນ້ອງເນາະ ນ້ອງຫຼ້າກໍເບິ່ງຢູ່ພີ່ນ້ອງເອີຍ ມື້ມາມື້ບໍ່ມາ ລູກລາວກໍໄດ້ ມື້ຈອບມື້ບໍ່ຈອບນັ້ນແຫຼະພີ່ນ້ອງເອີຍ ກໍບໍ່ຕິເພິ່ນໂຕໄດ໋ພີ່ນ້ອງເອີຍເນາະ. ກໍແມ່ນຢູ່ດອກວ່າແມ່ເຈົ້າຂອງເນາະ ມັນເປັນຜີແລ້ວເດ້ພີ່ນ້ອງເນາະ ເວົ້ານີ້ແຫຼະພີ່ນ້ອງ ເວົ້າໂປກໆເນາະເດ້ ເປັນຜີແລ້ວ ມັນຄົນລະໂລກຄົນລະນີ້ແລ້ວພີ່ນ້ອງເນາະ. ເພາະວ່າຈັ່ງໃດພີ່ນ້ອງເອີຍເນາະ ທາງລູກລາວກໍມື້ມາມື້ບໍ່ມາ ພີ່ນ້ອງເອີຍ. ເອົາ ມີແຕ່ວ່າເນາະ ຟັງໄປສ່ຳນີ້ກ່ອນພີ່ນ້ອງເອີຍ ນ້ອງຫຼ້າກໍດຽວມາເລົ່າເລື່ອງຂ່າວດີກ່ອນພີ່ນ້ອງເນາະ. ເລື່ອງຂ່າວດີກໍຄືເນາະ ເອົາ ເປັນເລື່ອງຂອງທາງເຮືອນຕາດອງເດີພີ່ນ້ອງເດີ. ນ້ອງຫຼ້າກະມານີ້ກະສົດໆຮ້ອນໆເລີຍພີ່ນ້ອງເນາະ ເປັນເງິນນີ້ແຫຼະ. ດຽວນ້ອງຫຼ້າຊິໃຫ້ FC ເບິ່ງ ຕຽມຊິໄປຊື້ຫຍັງພີ່ນ້ອງ. ດຽວຖ້າເບິ່ງນຳກັນເດີເນາະ ຖ້າລຸ້ນນຳກັນອີກພີ່ນ້ອງເອີຍ. ນີ້ແຫຼະ ຖ້າລຸ້ນນຳກັນຄລິບຕໍ່ໄປພີ່ນ້ອງ ເງິນຈຳນວນ 10,000 ບາດພີ່ນ້ອງເອີຍ. ແຕ່ກະທາງອັນຜູ້ຫຼັກຜູ້ໃຫຍ່ເນາະ ທາງແມ່ອ້ອຍເພິ່ນພີ່ນ້ອງເອີຍ ເພິ່ນໄດ້ຝາກເງິນມາຈຳນວນ 10,000 ບາດເນາະ ແລ້ວກະເພິ່ນຫັກຄ່າທຳນຽມເພິ່ນພີ່ນ້ອງ. ຈັກຊິຍັງ ເທົ່າໃດນະ ດຽວນ້ອງຫຼ້າຊິນັບໃຫ້ FC ເບິ່ງເນາະ. ນີ້ໄດ໋ພີ່ນ້ອງເອີຍ ເບິດຄັກແນ່ແລ້ວໄດ໋ ນີ້ ຫາກໍມາແຕ່ເອົາເງິນເມື່ອກີ້ເນາະ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 9000 ເດີພີ່ນ້ອງເດີ ໂຕນີ້. ດຽວມາເບິ່ງເງິນກີບກ່ອນ ເພິ່ນປ່ຽນແລ້ວ ເພິ່ນເອົາໃຫ້ເປັນເງິນກີບເດີພີ່ນ້ອງ. ດຽວນ້ອງຫຼ້າກໍວ່າຖ້າມັນຊິພໍຊາຍ ວ່າເພິ່ນຊິໄປຊື້ຊາຍນຳພີ່ນ້ອງເອີຍ ຊື້ຊາຍໄວ້ຕິດກະໂຫຼເນາະ ເພາະວ່າກະໂຫຼກໍມັນຍັງບໍ່ທັນຕິດຫັ້ນນະ ຫ້ອງນ້ຳພີ່ນ້ອງ ເລີຍຊິຊື້ຊາຍຕື່ມເນາະ. ເດີ ໜຶ່ງ ສອງ ສາມ 400,000 ພີ່ນ້ອງ 400,000 ກັບ 30,000 ກີບພີ່ນ້ອງ 400,000 ກັບ 30,000 ກີບເນາະ. ນີ້ແຫຼະພີ່ນ້ອງເອີຍ ດຽວມື້ນີ້ເນາະ ດຽວນ້ອງຫຼ້າຊິໄປເບິ່ງເຄື່ອງກ່ອນເນາະພີ່ນ້ອງເນາະ. ດຽວໄປເບິ່ງຊື້ເຄື່ອງຊື້ສີນຳກ່ອນ ຈັ່ງໃດກໍໃຫ້ FC ໄປເບິ່ງໄປລຸ້ນນຳກັນພີ່ນ້ອງເນາະ ວ່າເຮືອນຕາດອງນີ້ຊິເອົາເປັນສີຫຍັງພີ່ນ້ອງເອີຍເນາະ. ກໍວ່ານ້ອງຫຼ້າກໍຊິບໍ່ໄດ້ເລືອກຕາມໃຈຕົວເອງດອກພີ່ນ້ອງເອີຍ ຊິຊວນບ່າວສົງເນາະໄປນຳພີ່ນ້ອງ ໃຫ້ບ່າວສົງເພິ່ນເລືອກເນາະ ໃຫ້ເຈົ້າຂອງເຮືອນເພິ່ນເລືອກຊະພີ່ນ້ອງເອີຍ ໃຫ້ມັນງາມມັນຖືກໃຈ ໃຫ້ຂຶ້ນຢູ່ກັບຜູ້ຢູ່ເນາະ. ຜູ້ຢູ່ມັກກໍ ນ້ອງຫຼ້າກໍມັກນຳພີ່ນ້ອງເອີຍ ທາງເຖົ້າແມ່ເພິ່ນກໍວ່າແນວນັ້ນເນາະ ເອົາຕາມຜູ້ຢູ່ພີ່ນ້ອງເອີຍ ໃຫ້ຜູ້ຢູ່ເພິ່ນ ຄຳວ່າຜູ້ຢູ່ເພິ່ນມັກກໍແມ່ນມັກນຳຫັ້ນນະພີ່ນ້ອງເອີຍ. ເອົາ ມີແຕ່ວ່າຖ້າເບິ່ງນຳກັນພີ່ນ້ອງເນາະ ບັນຍາກາດຕອນນີ້ກໍຍັງແບບຝົນຕົກຢູ່ໄດ໋ FC ເນາະ ຝົນຕົກຫາກະເຊົານີ້ພີ່ນ້ອງເອີຍ ມື້ຄືນນີ້ກໍເບິດຄືນເນາະ. ນ້ອງຫຼ້າກໍພໍແຕ່ແບບວ່າໄດ້ຍິນສຽງໄຫ້ສຽງຮ້ອງແລະ ຈັ່ງໃດພີ່ນ້ອງ ພໍແຕ່ມິດສຽງໄຫ້ສຽງຮ້ອງແລ້ວຝົນກະໜ່ຳລົງມາຢ່າງແຮງ ມື້ຄືນນີ້ກໍໄດ້ເນາະ ຕົກເບິດຄືນເລີຍພີ່ນ້ອງເອີຍ. ວ່າຈະຊື້ສີມາທານີ້ກໍຈັກຊິໄດ້ທາບໍ່ໄດ້ທາພີ່ນ້ອງເອີຍ ມີແຕ່ວ່າຖ້າເບິ່ງບັນຍາກາດໄປນຳກັນເນາະພີ່ນ້ອງເນາະ. ຕອນນີ້ກໍນ້ອງຫຼ້າຕຽມຊິລົງໄປຊື້ສີພີ່ນ້ອງເອີຍ ຊິເອົາລົດໄຖລົດຕອກໆນັ້ນແຫຼະພີ່ນ້ອງເອີຍ ຊື້ສີຊື້ກະໂຫຼເນາະ ກະໂຫຼຫ້ອງນ້ຳນະພີ່ນ້ອງ ກະໂຫຼຫ້ອງນ້ຳ ແລ້ວກໍຊື້ອີ່ຫຍັງອີກນະພີ່ນ້ອງເອີຍ ຊາຍເນາະ ຊາຍກໍເບິດແລ້ວພີ່ນ້ອງເອີຍ. ມີແຕ່ວ່າຖ້າເບິ່ງນຳກັນເດີພີ່ນ້ອງເດີເນາະ ວ່າເຮົາຊິໃຊ້ງົບເບິດປະມານສ່ຳໃດເນາະ. ຊື້ສີນີ້ກໍຫຼາຍຖັງເຕີບໄດ໋ພີ່ນ້ອງເອີຍເນາະ ມີທັງສີອັນທາຝາ ແລ້ວກໍທາຂອບວົງກົບ ທາໃບປະຕູພີ່ນ້ອງ ສີທາໄມ້ກັບສີທາປູນນັ້ນແຫຼະເນາະ ເອົາງ່າຍໆກໍຄືແບບນີ້ແຫຼະ ແຕ່ບໍ່ຮູ້ວ່າມັນຕ້ອງໃຊ້ຫຼາຍສີຢູ່ແລ້ວພີ່ນ້ອງເອີຍ ປະປົນກັນມັນຈັ່ງງາມເນາະ. ດຽວນ້ອງຫຼ້າຊິໄປເບິ່ງກ່ອນວ່າເພິ່ນມັກສີໃດ ຕັດຂອບຕັດລ່າງຕັດຕີນມັນພີ່ນ້ອງ ມັນກໍຕ້ອງຫຼາຍຢູ່ແລ້ວເນາະ ມີແຕ່ວ່າດຽວໃຫ້ FC ຖ້າເບິ່ງນຳກັນ ເງິນຈຳນວນ 9000 ນີ້ພີ່ນ້ອງເອີຍ ຊິພໍຫຼືບໍ່ພໍຈັ່ງໃດກໍດຽວຖ້າເບິ່ງນຳກັນເດີພີ່ນ້ອງເດີເນາະ. ເອົາ ມີແຕ່ວ່າດຽວນີ້ຊິຊວນ FC ເລາະເບິ່ງບັນຍາກາດລອບໆຈັກໜ້ອຍໜຶ່ງພີ່ນ້ອງ ແລ້ວກໍຊິຈົບຄລິບ ຄລິບນີ້ເນາະ ມີແຕ່ວ່າໃຫ້ FC ຖ້າລຸ້ນເບິ່ງນຳກັນຄລິບຕໍ່ໄປພີ່ນ້ອງເອີຍ. ເອົາ ຖ້າວ່ານ້ອງຫຼ້າເວົ້າຜິດພາດປະການໃດພີ່ນ້ອງ ເວົ້າກັບໄປກັບມາກະຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍເນາະ. ລາງເທື່ອມັນເວົ້າໄປເວົ້າມາແລ້ວມັນຄິດບໍ່ທັນນະພີ່ນ້ອງ ຄິດບໍ່ທັນເນາະ ເວົ້າງ່າຍຄືສະໝອງໝູນ ໝູນບໍ່ທັນນະນະ ມັນກໍເລີຍເວົ້າສັບໄປສັບມາ ກະນ້ອງຫຼ້າຂໍໂທດຫຼາຍໆເດີເນາະ. ເອົາ ມີແຕ່ວ່າດຽວໃຫ້ FC ເບິ່ງບັນຍາກາດລອບໆນຳກັນພີ່ນ້ອງເອີຍ. ຝົນຕົກພີ່ນ້ອງເອີຍເນາະ. ນ້ອງຫຼ້າຊິເອົາໄວ້ເງິນກ່ອນ ດຽວເງິນເສຍເດ້ພີ່ນ້ອງເອີຍ. ໃສ່ກະເປົາຄັກແນ່ກ່ອນເດ້ ເງິນເສຍນີ້ ໂອ້ຍ ພໍແຮງແລ້ວນ້ອງຫຼ້າພີ່ນ້ອງເອີຍ ເປັນໂທດແຫຼະເນາະ. ເອີຍ ເອົາມາ ເອີຍ ເອົາມາພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເຮືອນນ້ອງຖ້ວຍທອງເພິ່ນກໍໄດ້ເນາະ. ຍັງພີ່ນ້ອງເອີຍ ຍັງຂາດແຕ່ຫ້ອງນ້ຳຫ້ອງໃນນີ້ແຫຼະ ເພິ່ນກໍໄດ້ຍັງສຽວນຳເພິ່ນຢູ່ ເພິ່ນຢ້ານເດ້ພີ່ນ້ອງ ເວລາອອກມາຖ່າຍບອກຖ່າຍເບົາຫັ້ນນະເນາະ ກາງຄ່ຳກາງຄືນເພິ່ນວ່າ ສຽວພີ່ນ້ອງເອີຍ. ນີ້ແຫຼະ ໂຕແບ້ກໍຍັງທັນໄດ້ປ່ອຍພີ່ນ້ອງເນາະ. ຕອນນີ້ຍັງເປັນເວລາ 9 ໂມງຢູ່ ນ້ອງຫຼ້າຊິບໍ່ປ່ອຍງ່າຍດອກເນາະ ປະມານ 10 11 ພຸ້ນແຫຼະພີ່ນ້ອງເອີຍ ຈັ່ງປ່ອຍໂຕແບ້ເນາະ. ອັນນີ້ກໍເປັນສວນຜັກພີ່ນ້ອງເອີຍ ຊິບໍ່ແມ່ນຜັກແລ້ວບາດນີ້ ສວນຫຍ້າເນາະ ຫຍ້າຫຼາຍໆ ພີ່ນ້ອງເອີຍ. ຕົ້ນບັກຫຸ່ງນ້ອງຫຼ້າ ອັນນີ້ກໍໝາກເຜັດນີ້ແຫຼະນະ ນີ້ແຫຼະພີ່ນ້ອງ ໂຕແບ້ກໍໄດ້ເນາະ. ເອີຍ ໂອ້ ອັນນັ້ນກໍເສຍມ້ອຍຄືເກົ່າພີ່ນ້ອງເອີຍ ກໍບໍ່ຕິລູກລາວໄດ໋ເນາະ ຊິຢູ່ບໍ່ຢູ່ກໍໄດ້ພີ່ນ້ອງເອີຍ. ນ້ອງຫຼ້າກໍຄັນ ອັນນີ້ກໍທ່ຽວໄປທ່ຽວມາ ບໍ່ຢາກໃຫ້ປະອັນໃດພີ່ນ້ອງເອີຍ. ເພິ່ນນອນຢູ່ເຮືອນຫຼັງພຸ້ນ ເຮືອນເພິ່ນເອງເນາະ ເຮືອນພຸ້ນພີ່ນ້ອງ ແຄມທາງໄປ ອອກໄປທາງພຸ້ນແຫຼະ ເຮືອນເພິ່ນນະເນາະ. ບັນຍາກາດງຽບສະຫງັດໄດ໋ເນາະ ມາບໍ່ໄດ້ຍິນສຽງຫຍັງ ຢູ່ແຕ່ເຮືອນນ້ອງຫຼ້າໄດ໋ພີ່ນ້ອງເອີຍ ແຊວໆ ຢູ່ເນາະ. ເອົາເນາະ ນີ້ແຫຼະ. ເອົ້າ ປະຕູຮົ້ວໄຂໄດ໋ພີ່ນ້ອງນີ້ ໃຜມາໄຂປະຕູຮົ້ວ? ລູກເພິ່ນບໍ່ເນາະ ນີ້ ປະຕູຮົ້ວໄຂໄດ໋ FC ພີ່ນ້ອງ ຢ້ານລູກລາວມາບໍ່ຈັກເນາະ. ເຫັນຢູ່ພີ່ນ້ອງເອີຍ ອຸທີເພິ່ນມາມື້ເຊົ້ານີ້ ມາຈອບເບິ່ງເຮືອນບໍ່ ຫຼືວ່າແບບໃດເນາະ ເນາະ. ເອົາ ມີແຕ່ວ່າຈັ່ງຊັ້ນແຫຼະພີ່ນ້ອງເອີຍ ເບິ່ງບັນຍາກາດລອບໆ ໄປນຳກັນ ສ່ຳນີ້ແຫຼະເນາະ ນ້ອງຫຼ້າກໍໄດ້ນະ. ນີ້ແຫຼະພີ່ນ້ອງ ເຮືອນຊານນ້ຳແປ້ນກະເນາະ ນ້ອງຖ້ວຍທອງເພິ່ນ ພີ່ນ້ອງເອີຍ ຫຼັງນີ້ກໍໄດ້ ນີ້ກໍເປັນເຮືອນນ້ອງຫຼ້າພຸ້ນເດ້ ບໍ່ທັນໄດ້ສຸດ. ເອົາ ເອີ້ນເພິ່ນມານີ້ກ່ອນພີ່ນ້ອງເອີຍ ຖ້ວຍທອງ ຄືວ່າເພິ່ນໂດນບໍ່ພີ່ນ້ອງເອີຍ ໂດນສະກິດບໍ່ ໂດນສະກິດໝອນບໍ່ພີ່ນ້ອງເອີຍເນາະ. ໂອ້ຍເນາະ ນອນຢູ່ໃນເຮືອນກໍມາເຮັດໃສ່ກັນນັ້ນນີ້ ຖ້ວຍທອງລາວວ່າ. ເອົາເນາະ ມີແຕ່ວ່າພີ່ນ້ອງເອີຍ ໂອເຄ ໂອເຄຊະເນາະ ສຳລັບຄລິບນີ້ ດຽວຂໍໂຕໄປກ່ອນ ຈັ່ງໃດກໍຝາກເປັນກຳລັງໃຈຄືເກົ່າເນາະພີ່ນ້ອງເນາະ. ນ້ອງຫຼ້າກະຊິມາແຈ້ງພີ່ນ້ອງ ໃຫ້ແຈ້ງຂ່າວດີໃຫ້ FC ຟັງເນາະ ມີທັງຂ່າວດີ ແລະ ຂ່າວສະເທືອນຂວັນພີ່ນ້ອງເອີຍ. ບໍ່ຕິໄດ້ພີ່ນ້ອງເອີຍເນາະ ເພາະວ່າຄົນແບບຕາຍຄ້າງຄືນຫັ້ນນະ ມັນເລີຍເກີດການຫ້ຽນແບບຊີ້ແຫຼະພີ່ນ້ອງເນາະ. ເຮີ້ຍ ຍ່າງໄປໃສກໍລຳບາກພີ່ນ້ອງເອີຍ ຂະໜາດໄດ້ເດີນເຮືອນເຈົ້າຂອງຍັງບວມເບືອມເບິດເລີຍເນາະ. ເອົາ ມີແຕ່ວ່າພີ່ນ້ອງ ສຳລັບຄລິບນີ້ຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນນະພີ່ນ້ອງ. ຖ້າວ່ານ້ອງຫຼ້າເວົ້າຜິດພາດປະການໃດພີ່ນ້ອງ ຂໍໂທດຫຼາຍໆເດີເນາະ. ໄປ ໂອເຄພີ່ນ້ອງ ບາຍບາຍເນາະ.